ຫົດເນາະ ຕອນເຊົ້າກໍຫົດ ຕອນແລງກໍຫົດ ພີ່ນ້ອງເອີຍ. ອັນນີ້ມັນແຫ້ງແລ້ວນີ້ເນາະ. ໂດຍ. ຫົດໃຫ້ມັນປຽກ ໃຫ້ມັນອັນນັ້ນ ພີ່ນ້ອງເອີຍ ໃຫ້ມັນຊຸ່ມຊື່ນເນາະ. ຫ້ອງ ເຈົ້າຫ້ອງໃດລະ ເຈົ້າເລືອກແລ້ວ ແຕ່ງຈິງ ເອົາຫ້ອງໃດ? ຫ້ອງນີ້ບໍ່? ໂດຍ. ຫ້ອງນີ້ປະໃຫ້ພໍ່ໃຫ້ແມ່. ເອົາ ເປີດພາບມາຢູ່ເຮືອນນ້ອງແຕງຈິງເດີ ພີ່ນ້ອງເດີເນາະ. ຍາມແລງໆເນາະ ມາພົບມາພໍ້ກັນຄືເກົ່າຄືເດີມເນາະ. ເພີ່ມເຕີມຄືຊ່າງເມືອແລ້ວພີ່ນ້ອງເອີຍເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເຮົາກະເຂົ້າມາອັບເດດເນາະ ເຮືອນນ້ອງເພິ່ນຍາມແລງພີ່ນ້ອງ ກຳລັງພາກັນຫົດນ້ຳຢູ່ພີ່ນ້ອງເອີຍເນາະ ຫົດນ້ຳດິນຈີ່. ໂອ້ ໂອ້ ຄັກແລ້ວນີ້ເນາະ. ສະບາຍດີລະ. ໂດຍ ສະບາຍດີເດີ ນ້ອງໃຈດີ ແມ່ນ້ອງແຕງຈິງ ສາວຫວີ. ແຕ່ປະຕູນ້ອຍບໍ່ເຫັນ ໄປທາງໃດເດ້ເນາະ? ໄປຊາຍແດນ ເອົາໂທລະສັບ. ເອີ ໂທລະສັບຊາຍແດນບໍ່? ໂດຍ. ຫວຽດເພິ່ນກະເມືອຮຽບຮ້ອຍແລ້ວເນາະ. ພີ່ນ້ອງເອີຍ ຂໍອະນຸຍາດແດ່ລະ ໜີບໄມກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ຫົດເນາະ ຕອນເຊົ້າກໍຫົດ ຕອນແລງກໍຫົດພີ່ນ້ອງເອີຍ. ອັນນີ້ມັນແຫ້ງແລ້ວນີ້ເນາະ. ໂດຍ. ຫົດໃຫ້ມັນປຽກ ໃຫ້ມັນອັນນັ້ນພີ່ນ້ອງເອີຍ ໃຫ້ມັນຊຸ່ມຊື່ນເນາະ. ຫ້ອງ ເຈົ້າຫ້ອງໃດລະ ເຈົ້າເລືອກແລ້ວ ແຕ່ງຈິງ ເອົາຫ້ອງໃດ? ຫ້ອງນີ້ບໍ່? ໂດຍ. ຫ້ອງນີ້ປະໃຫ້ພໍ່ໃຫ້ແມ່. ໂອ້ ເລືອກຖືກຢູ່ຊະ. ເຈົ້າຢູ່ດ້ານຫຼັງ ນີ້ແຫຼະ ເຮົາຊຸນາຍໄດ້ ຍັງຊຸໄຕໄດ້ ມັນໄປໂຈ້ ຕິ ຫົວຢູ່ນີ້ເນາະ ຕີນຢູ່ພຸ້ນເນາະ. ເວລານອນບໍ່? ຕາເວັນ ແມ່ນ ຕາເວັນຂຶ້ນທາງໃດຮະ? ຕາເວັນຂຶ້ນທາງນີ້. ໂອ້ ກໍຕ້ອງນອນຫົວຫັນມາທາງນີ້. ເອົ້າ ມວຍໄປພຸ້ນ ຢ່າມວຍ. ຫັນຫົວມາພີ້. ແມ່ນແລ້ວ ຖືກແລ້ວ ຫັນຫົວມາທາງນີ້. ຊຸໄຕຍາວ ເງົາ ຫົວໄປພຸ້ນ. ບໍ່ ຕີນລົງພຸ້ນ ນອນໄປແບບນັ້ນ. ມວຍກໍຈະເຊື່ອ ຫຼືວ່າ ເອົ້າ ກໍຄືວ່າ ຫຼືວ່ານອນ ຫົວຢູ່ພຸ້ນບໍ່? ຮະ? ຫົວຢູ່ພຸ້ນ. ນອນຢູ່ພຸ້ນບໍ່? ໂດຍ. ເນາະ ຕີນມາພີ້ເນາະ. ໂດຍ. ຊຸມເຈົ້າກໍ ຄືກັນນະ ແບບວ່າຫົວໄປນອນນອກຄຳ. ແລ້ວແຕ່ຊຸມເຈົ້າແຫຼະ ເຮົາກໍ ຄືເອົາໄວ້ຊະນາຍເນາະ. ຊຸມເຈົ້ານອນແບບໃດລະ? ເຄີຍນອນໄປພຸ້ນ ຕາເວັນມັນມາທາງນີ້ກໍ ສົມມຸດນອນຕົກພຸ້ນ ເພາະວ່າຢູ່ບ້ານເຮົາຕາເວັນອອກທາງນີ້ເນາະ. ຊິໄປເປະທາງໃນ ໃຫ້ເປະ ໃຫ້ໂດດເປະຈັ່ງຊີ້ ມັນໄປເປະ. ເຮືອນຫຼັງນັ້ນຊຸມເຈົ້ານອນແບບ ນອນໄປແບບນັ້ນເນາະ. ແມ່ນ. ເອີ ກໍນອນຕາມເຮືອນຫຼັງນັ້ນແຫຼະຊະເນາະ. ເນາະ ເຮົາຈະນອນປີນທາງນີ້ກໍໄດ້ເນາະ. ກໍຄືຕາເວັນມັນລົງພຸ້ນເນາະ. ໂດຍ. ໂອ້ ນອນແບບນີ້ ມັນກໍຊິຂວາງຕາເວັນ ຄັນແນມນອນແບບນີ້ ຄັນແນມນອນແບບນີ້ກໍໄປທາງຕາເວັນ. ນອນໄປທາງນີ້. ແມ່ນ ຄັນແນມຊຸມເຈົ້ານອນແບບນີ້ ມັນກໍຈະເປັນຂວາງຕາເວັນເດ້. ຮະ? ເດ້ຕາເວັນ. ໂດຍ. ຕາເວັນມັນລົງໄປຈັ່ງຊັ້ນເນາະ. ເປັນໄງ ເຈົ້າກໍເປະອະ. ຫ້ອງພໍດີງາມເລີຍ ເວລາເຂົາເຈົ້າກໍ່ກໍບໍ່ໄດ້ນ້ອຍເດ້ ບໍ່ໄດ້ໃຫຍ່ເກີນໄປ. ພໍດີ ໂອ້ ເຮົາໄດ້ມັກໃຫຍ່ ໃຫຍ່ກວ່ານີ້ແຮງດີເຮົາ. ເຈົ້າກໍ່ຂຶ້ນໄດ້ຫຼາຍເຕີບແລ້ວເນາະ ພີ່ນ້ອງເອີຍ. ສອງຄົນນັ້ນໄດ້ກໍ່ ສອງຄົນນັ້ນ ຕັດສາຍ ປະສົມ ປະສົມ ສາຍ. ສອງຄົນລາວເທິງປະສົມສາຍ. ສອງຄົນຫວຽດອັນນັ້ນ. ເບິ່ງເອົາເດີ ເຂົາເຈົ້າມາຍາມເຊົ້າ. ອັນນີ້ ຍິນບໍ່? ທາງປົກກະຕິແລ້ວນີ້ລະວ່າ ຕອນນີ້ບັດອອກ ຕອນນັ້ນບັດເຂົ້າໃນ ຕິແບບໃດ? ເຊົ້ານີ້ເດ້ ບັດນີ້ລະວ່າເຂົາເຈົ້າຢາກໃຫ້ເຊົ້າອອກກໍເທໃຫ້. ກໍຕ້ອງເທແຫຼະ ເຮັດແນວໃດເນາະ. ເຂົາບອກແລ້ວລາວ. ພໍຈຶ່ງທວງແລ້ວ ລະວ່າ ມື້ອື່ນກໍເຮັດໃໝ່ບັດແລ້ວ. ນະບໍ່ ເຟສຕົວນັ້ນນະ ໃຊ້ການບໍ່ໄດ້ ຂ້ອຍອອກແລ້ວເຟສຕົວນັ້ນນະ. ຫຶ? ເຟສທີ່ມີເຟສນະບ່າວນະ ອອກແລ້ວເຟສຕົວນັ້ນ. ເອົາ ແມ່ນບໍ່? ໂດຍ ເຟສໃໝ່ອີກແລ້ວ. ຕັ້ງເຟສໃໝ່ບໍ່? ໂດຍ. ຊື່ແຕ່ງຈິງ. ເບິ່ງມັນຢຽບອັນນັ້ນໄປໜ້ອຍ ອັນນີ້ອອກ ເຈົ້າຕີນ ໄປຟັງນີ້ເພິ່ນເນາະ. ພີ່ນ້ອງເອີຍ ລະວ່າຕົ້ນເສົານີ້ມັນບໍ່ ເສົາມັນບໍ່ສະເໝີ ມັນບໍ່ໄດ້ແບບອີ່ຫຼີຫຼໍ. ເສົາເຮືອນນ້ອງເພິ່ນນີ້ ຄືແບບ ຄັນວ່າເຮັດທຸບໃໝ່ນີ້ແຮງເບິດຫຼາຍເດ້ນີ້. ປ່ຽນຕົ້ນຊອກຕົ້ນເສົາໃໝ່ນີ້ ຄືແບບແກ້ເອົາໄດ້ນີ້ພີ່ນ້ອງ. ຕົ້ນເສົານີ້ແທບຊິແບບບໍ່ໄດ້ຊື່ບໍ່ໄດ້ຕົງກັນເລີຍ. ຕົວນີ້ມັນເຂົ້າຕົວນີ້. ແມ່ນ. ຕົວນັ້ນມັນອອກ ຕົວນັ້ນທາງຫຼັງຫັ້ນ. ອໍ ແມ່ນເບິດເລີຍ ແຕ່ລະຕົ້ນນີ້ຄືແບບ ຂ້ອຍແນມມາແຕ່ພຸ້ນນະ ມັນບໍ່ໄດ້ຊື່ກັນຈັກນິ ແຕ່ວ່າມັນຊິແບບຄົດລະງາເອົາຢູ່ ສ່ຳງູກິນຂຽດ. ເຮືອນຫຼັງນີ້ນະ ກະຕ້ອງປຸກ ສ່ຳງູກິນຂຽດ ອັນນີ້ໃຫ້ຄົນລາວມາກໍ່ນີ້ ຈັກຊິເປັນຈັ່ງໃດແລ້ວນີ້. ຄືວ່າໃຫ້ຊ່າງເພິ່ນມາແບບວ່າ ຕ້ອງປຸກທາງໃນ ນີ້ ນີ້ມາແນ່ເບິ່ງເສົາຕົວນີ້ນະ. ເບື່ອມາພີ້ເນາະ. ແມ່ນ ມັນຊິແບບ ຝັ່ງນັ້ນແຮງຄັກ ງໍນະ ຕົ້ນນັ້ນນະງໍເລີຍ. ງໍ ງໍລະງ່ອງຢູ່ນີ້ ນີ້ ງໍລະງ່ອງ ນີ້ ເບື່ອເງາະເປະໄປ ນີ້ ເຫັນບໍ່? ມັນບໍ່ໄດ້ຕົງເລີຍນີ້ ເຫັນບໍ່? ນີ້ ມັນຊິແບບອຽງໆອອກມາຝັ່ງນີ້ເນາະ. ມັນງຽງມາ ມັນງຽງມາເລີຍ ກໍເລີຍ ຄັນວ່າບໍ່ແຕ່ງເສົານີ້ ຈັກຊິເປັນຈັ່ງໃດ ແຮງຊິຂີ້ຮ້າຍຫັ້ນນະ. ຄືບໍ່ແຕ່ງເສົາມັນບໍ່ເຫັນແລ້ວເນາະ. ແຕ່ງເສົາເຂົ້າໄປ ເຂົາເຈົ້າຊິຈັບນີ້ ຈັບ ມັນບໍ່ເຫັນບໍ່? ມັນກະຊິໄດ້ໃນ ງາມໃນລະດັບໜຶ່ງຫັ້ນນະ. ກະແນມບໍ່ແຕ່ງ ມັນກະຊິເປັນແບບນີ້ແຫຼະ ຊິເປັນຮູບແບບວ່າ ເປັນແບບທຳມະດາຫັ້ນນະເນາະ. ພຸ້ນແຫຼະ ບັດແຕ່ງເສົາໄປ ເພາະວ່າເພິ່ນຊິແຕ່ງໜ້າ 40 ໃຫ້ເດ້ ແຕ່ງຂຶ້ນໃຫ້ເນາະ. ຕົວນັ້ນຄັນເບິ່ງທາງນີ້ ຕົວນັ້ນດຽວອັນນີ້ ຕົວນັ້ນ ຕົວຫຼັງນັ້ນ ແຕ່ງເສົາ ໃນອະນາຄົດ ແບບເພື່ອວ່າຢາກໃສ່ປະຕູ ປະຕູເລື່ອນ ປະຕູຫຍັງກະແລ້ວແຕ່ເພິ່ນດອກເນາະ. ໄດ້ສ່ຳນີ້ຢູ່ສ່ຳນີ້ກະຖືວ່າໂອເຄລະເນາະ. ຖ້າສ່ຳນີ້ກະໄດ້ບຸນລະ. ອ່ະ ພີ່ນ້ອງເອີຍເນາະ. ໃນລາຄາ 130 ລ້ານນີ້ ໃນໝ່ອງນີ້ເນີ້ຍ ຄືແບບກັນເປື້ອນນີ້ເພິ່ນບໍ່ໄດ້ເທໃຫ້ໄດ໋ພີ່ນ້ອງເອີຍເນາະ. ຄະແນນວ່າເພິ່ນເທນີ້ ເພິ່ນຊິຄິດອີກເນາະ ຄິດອີກຕ່າງຫາກ. ກໍບໍ່ຮູ້ວ່າເພິ່ນຊິຄິດສ່ຳໃດແຫຼະພີ່ນ້ອງ ຄັນວ່າເທກັນເປື້ອນອ້ອມເນາະ. ເພາະວ່າເພິ່ນເວົ້າມື້ນັ້ນ ເວົ້າແຕ່ຢູ່ໃນໂຕບ້ານເດ້ພີ່ນ້ອງ ໃນລາຄາ 130 ລ້ານເນາະ. ນີ້ ເຮັດແຕ່ໃນໂຕບ້ານອັນນີ້ ບໍ່ໄດ້ເວົ້າໃນນອກບ້ານພີ່ນ້ອງເອີຍເນາະ. ດຽວ FC ເພິ່ນຊິວ່າ ເອົ້າ ເປັນຫຍັງຄືບໍ່ເທກັນເປື້ອນໃຫ້ເນາະ ພີ່ນ້ອງເອີຍເນາະ. ຄັນວ່າກັນເປື້ອນນີ້ກໍອີກລາຄາໜຶ່ງເດີພີ່ນ້ອງເດີເນາະ. ແມ່ນ ລາຄານອກເດ້ ເພິ່ນບໍ່ໄດ້ໄລ່ລວມເດ້ ເພິ່ນເວົ້າແຕ່ຢູ່ໃນເດ້ມື້ນັ້ນ. ເຂົາວ່າຖາມຕົວນັ້ນນະ ຈັກເທົ່າໃດລະເພິ່ນຊິເວົ້າ. ແມ່ນ ໂອ້ຍ ຫຼາຍ ເພາະວ່າເທອອກມານີ້ກໍຄ່ອນຂ້າງຊິກວ້າງພໍສົມຄວນພຸ້ນ ເພື່ອຊິອ້ອມເຮືອນເນາະ. ປະມານ 6-7 ລ້ານນີ້ບໍ່ຫຼຸດແຫຼະ ເພາະວ່າເຜີໆກວ່າຫັ້ນອີກ. ຕົກຜ້າລົງກະໃຫ້ມັນໄຫຼລົງຫ້ອງນັ້ນເນາະ ໄຫຼລົງໄປ ໄຫຼໄປພຸ້ນເນາະພີ່ນ້ອງ. ແຕ່ຟາກນີ້ນະຄືຊິບໍ່ໄຫຼ ແຕ່ວ່າຟາກນັ້ນມັນຄ້ອຍເນາະ ມັນຊິໄຫຼລົງໄປພຸ້ນແຫຼະພີ່ນ້ອງເອີຍ. ທາງພຸ້ນກໍຊິໄຫຼໄປພຸ້ນ. ບ້ານຫຼັງນີ້ ຕົ້ນເສົາບໍ່ຊື່ ເພິ່ນແກ້ເອົາ ແບບວ່າມັນຄົດມັນງໍເນາະ. ແລ້ວແຕ່ເຂົາເຈົ້າຊິຕັ້ງໄປຕອນນັ້ນ. ພໍ່ຕູ້ນ້ອຍກໍຄິດວ່າ ຄືວ່າຊ່າງເພິ່ນເວົ້ານະ ເຮັດຢູ່ມຸກແດ່. ຄິດວ່າຊ່າງດີແລ້ວຕິ? ຄິດວ່າຊ່າງດີເດ້ ເລີຍຈ້າງເພິ່ນເອົາກະຖືກແດ່ ຕອນນັ້ນບໍ່ໄດ້ແພງ. ຊ່າງໂກຫົກ ເລີຍຈ້າ. ຊິໄດ້ໄອ້ໜຶ່ງຄືມາອັກນີ້ຊິໄດ້ ຈ້າງຫາຊ່າງຖືກເອົາ. ເພິ່ນຄືວ່າພໍໄດ້ຕັ້ງເສົາປະຢູ່ນັ້ນກະດີໃຈແລ້ວ ເພິ່ນກໍໄດ້ສ່ຳໃດກະໃຫ້ສ່ຳນັ້ນ. ຂະໜາດກວ້າງເທົ່າໃດເກາະເຮືອນພໍ່ຕູ້ນ້ອຍນີ້? ປະມານ 10 ກວ່າເນາະ ທາງຄວາມຍາວ. ຄວາມຍາວ ອັນນີ້ໜ້າຊິປະມານ ບໍ່ແປດກໍເກົ້າແລ້ວໄປ. ເອີ ເລີຍ ປະມານແປດແຕ່ວ່ານີ້ເນາະ. ລະ ຮະ? 7 ຄູນ 12 ຄັນອອກໄປພຸ້ນນຳ. ໄອ້ ຈາກຫັ້ນມານີ້ປະມານເຈັດບໍ່? ກວ້າງນະເຈັດ. ກວ້າງນີ້ເຈັດ ອັນຍາວນີ້ 12. ຄັນຍາວໄປຮອດພຸ້ນນະ 12. 12 ຮອດໜ້າບ້ານ 12 ເນາະ. ໂດຍ. ບໍ່ໄດ້ຮອດແປດບໍ່ ຢູ່ໃນນີ້ນະ? ບໍ່. ຄວາມຍາວນີ້ ເຈັດເນາະ. ໂດຍ 7 ຄູນ 12. 7 ຄູນ 12 ແມັດ ພີ່ນ້ອງເອີຍເນາະ. ຄະແນນແປດນີ້ແຮງຊິກວ້າງກວ່ານີ້ເນາະ. ໂດຍ. ໂອ້ ແຕ່ງໝົດເລີຍເນາະ ເປັນພວກເສົາພວກຫຍັງເນາະ. ກະບໍ່ແຕ່ງກະເສົາ ບໍ່ແຕ່ງກະຄົນເທຈົນກະບໍ່ທັນມາກົດແລ້ວເນາະ. ຫຶ? ຍັງເຫັນບໍ່? ບໍ່ລະເທຈົນເສົາຫັ້ນ ບໍ່ເຫັນມາກົດເນາະ ຍັງເຫັນ. ກະມັນຊິຄົດຢູ່ລຸ່ມພີ້ແຫຼະ ແຕ່ເທິງມັນບໍ່ຄົດດອກ. ເຂົາເຈົ້າຊິເທໂອບເຫຼັກເດ້ ໂອບເຫຼັກໂຕທີ່ເຂົາເຈົ້າແຕ່ງໃຫ້ເດ້ ເຂົາເຈົ້າກໍເທໂອບໄປເລີຍ. ເຫຼັກທີ່ເຂົາເຈົ້າແຕ່ງ ຊ່ວງເຂົາເຈົ້າມຸງ ມັນບໍ່ຕົງ ມັນບໍ່ຊື່ເດ້ ເຮືອນເຈົ້າມັນຄົດລະງຸງລະງາວຢູ່ເນາະ. ແຕ່ວ່າເຮົາເວົ້າພື້ນ ສົມມຸດວ່າຕອນທັນໃສ່ຫຼັງຄາ ສົມມຸດວ່າທາງເງິນຜູ້ໃຫຍ່ໃຈດີເພິ່ນໃຫ້ ແລ້ວກະເທຂຶ້ນອີກເສົາ ມັນກໍຄືຊື່ຢູ່ເນາະ. ຄືເກົ່າ ມັນຄົດຢູ່ລຸ່ມພີ້ເດ້. ໂດຍ ມັນຄົດແຕ່ຕົ້ນເສົາທີ່ຈຸມເຈົ້າເຮັດແຫຼະ. ໂດຍ ເທຈັ່ງໃດກໍຄືເກົ່າ ນອກຈາກຈຸມເຈົ້າປ່ຽນຕົ້ນໃໝ່ໝົດເລີຍ. ໂດຍ ປ່ຽນເສົາໃໝ່ ແລ້ວກໍຍຸກໃໝ່. ໂອ້ ບໍ່ ສ່ຳນີ້ກໍດີໃຈແລ້ວໄດ້ຢູ່ລະ. ໂອ້ ສ່ຳນີ້ກໍຖືວ່າໄດ້ຢູ່ ຖືວ່າຫຼູຫຼາແລ້ວ. ແບບວ່າເວົ້າມ່ວນຊື່ໆ ເວົ້າເພີນຊື່ໆ. ເວົ້າແບບ ຄັນວ່າມີເງິນ ຄັນວ່າມີເງິນຢາກປ່ຽນເສົາຕົ້ນໃໝ່ ກໍເປັນໄປໄດ້. ບໍ່ລະ ກໍປານນີ້ລະ. ມີເງິນໃຄ່ໄດ້ ສົມມຸດວ່າໄດ້ເຮັດເຮືອນຄົວດີກວ່າ. ນັ້ນນີ້ຢ່າມັນ ໄດ້ຢູ່ແລ້ວກໍພໍ. ສຳລັບຂ້ອຍນະ ແບບໃດກໍຢູ່ ຄັນວ່າ ໂດຍ ໂອ້ຍ ອັນນີ້ແບບໃດກໍຢູ່ລະ ດີກວ່າເຮືອນຕອນນີ້. ໂອ້ 100 ເທົ່າແລ້ວ. ສົມມຸດວ່າເຮົາເວົ້າພື້ນ ສົມມຸດວ່າວຽດວ່າປ່ຽນເສົາໃໝ່ ເຮົາກໍບໍ່ປ່ຽນລະ. ອັນນີ້ຖ້າບໍ່ມີເງິນ ມີເງິນເຮົາກໍບໍ່ປ່ຽນ. ກໍແກ້ໄຂເອົາ ໂດຍ ກໍໄດ້ ກໍມັນເປັນດິນເນາະ. ໂດຍ ນັ້ນນີ້ກໍດີໃຈແຮງນະ. ຂະໜາດໄດ້ຫຼັງຄາກໍຍັງນອນບໍ່ຫຼັບ ກິນເຂົ້າກໍຍັງບໍ່ຢາກເລີຍ. ອັນນີ້ແຮງຄັກແລ້ວ ອັນນີ້ແຮງຄັກແລ້ວ. ເງິນ 100 ກວ່າລ້ານເນາະ ເພື່ອຊິ ໂດຍ ຫາໄດ້ຈັກປີເຈົ້າຊິຫາໄດ້ເງິນ 100 ກວ່າລ້ານ? ຈົນພໍ່ເຂົານີ້ກໍເຖົ້າກໍບໍ່ໄດ້ດອກ ຊາດນີ້. ເວົ້າແນວໃດກໍຊາດນີ້ບໍ່ໄດ້ດອກ ເຮືອນຫຼັງນີ້ນະ. ແນວມັນ ເວົ້າຖືກຕ້ອງ. ໂດຍ. FC ຈົນວ່າ ໂອ້ຍ ເປັນບຸນເປັນກຸສົນລາວອີ່ຫຼີຫຼໍວ່າ ລາວໄດ້ ອັນນີ້ຫັ້ນວ່າເພິ່ນຕັ້ງນີ້ ເພິ່ນຄິດວ່າຊຸດກ່ອນຄ້າຂາຍຜູ້ດຽວ ວຽດຍັງບໍ່ທັນຄ້າຂາຍຊື້ໄກ່ລະເພິ່ນໄດ້ແດ່. ດຽວນີ້ໄດ້ແດ່ກໍເພື່ອຊິແລ້ວກໍບໍ່ແມ່ນງ່າຍດອກ ເຮັດ ໂດຍ ເຮືອນກໍໄດ້. ແຕ່ດຽວນີ້ ຖ້າເຮົາດອກວ່າເຮົາເຮັດເຮືອນ ມີໂຕໃດກໍຂົນໃສ່ ຂົນໃສ່ ໂດຍ ເພື່ອຊິແລ້ວເຮືອນຫຼັງໜຶ່ງນີ້ກໍຈົນ ໂດຍ ຫາເງິນແທບຊິບໍ່ທັນ ຈົນແບບ ຈົນທໍ້. ໂດຍ ຕອນເຮັດເຮືອນໃໝ່ໆນະ ຄືແບບເງິນເທົ່າໃດກໍບໍ່ໄດ້ເຫຼືອ. ອັນນີ້ສົມມຸດວ່າຄູ່ມື້ນີ້ ແຕ່ບໍ່ທັນພໍ ບໍ່ຕຽງຫັ້ນ ຄິດແຕ່ຢາກອີ່ມແຕ່ທ້ອງແລ້ວກໍພໍ ເລື່ອງເຮືອນນີ້ບໍ່ໄດ້ຄິດອີກແລ້ວ. ບໍ່ໄດ້ຄິດວ່າຊິ ບໍ່ໄດ້ຄິດອີກ ມີເຮືອນມີອີ່ຫຍັງຢູ່ເນາະ. ໂດຍ ຄິດແຕ່ອີ່ມທ້ອງແລ້ວກໍຢ່າ ໄດ້ລ້ຽງລູກລ້ຽງເຕົ້າແລ້ວກໍ ໂດຍ ໂອເຄແລ້ວຕິ. ໂອເຄ. ຕອນນີ້ເຈົ້າຈັກປີເກາະ? 32 ປີມາແລ້ວ. ສາວວີນີ້ປະມານ 30 ແມ່ເຈົ້ານີ້ 32 30 ພໍ່ນະ 62 62 ແມ່ 30 ປະມານ 32 ປີຫ່າງກັນເນາະ. ໂດຍ. ນ້ອງຈິງໆນີ້ກໍເພິ່ນກໍ ປ້າ ຖືວ່າເພິ່ນກໍໃຫຍ່ໄວຢູ່ພີ່ນ້ອງເອີຍເນາະ. ຕອນລາວຄົບກັນກັບແມ່ນ້ອງແຕງຈິງນີ້ ລາວຂໍເຈົ້າເທົ່າໃດເກາະ? ລາວມາຂໍເຈົ້ານະ? ເພິ່ນວ່າບໍ່ຮູ້ 3 ລ້ານຖືກ. 3 ລ້ານບໍ່? ໂດຍ. ກໍຄື 3 ລ້ານຈົບເລີຍ. ໂດຍ. ຕອນນັ້ນໃດ? ໝູ່ນະ. ມີໝູສອງໂຕ ມີໝູສອງໂຕ. ໂດຍ ໄກ່ ໄກ່ ໂດຍ ໄກ່ຈັກໂຕ? ໄກ່ລືມແລ້ວ. ມີບໍ່ 12? ເອີ ແມ່ນ 12. ເອີ ຕອນນັ້ນເນາະ. ໂດຍ. ກໍບໍ່ໄດ້ຫຼາຍເນາະ ຕອນນັ້ນເງິນ 3 ລ້ານເນາະ. 3 ລ້ານກີບ ກໍລາວກໍທຸກແບບນີ້ນະ. 5,000 ບາດຄັບ ຖ້າເປັນເງິນບາດຄູ່ມື້ນີ້ພີ່ນ້ອງເອີຍເນາະ. ແຕ່ກີ້ກໍຊິຖືວ່າກັບ 3 ລ້ານກໍຖືວ່າຫຼາຍຢູ່ເດ້. ໂດຍ 30 ປີທີ່ແລ້ວເນາະ. ໂດຍ. ປະມານນີ້ພີ່ນ້ອງເອີຍເນາະ. 30 ປີທີ່ແລ້ວວ່າຊະ ບໍ່ແມ່ນຕິ ເຈົ້າຢູ່ກັບລາວ ແຕ່ງຈິງຈັກປີແລ້ວລູກ? ເກືອບ 14. ເກືອບ 14 ບໍ່ແມ່ນ 10 ກວ່າປີເນາະ. ໂດຍ ເຈົ້າຢູ່ນຳກັນເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ໄວເດ້ ມາມື້ດຽວໜຶ່ງ ມາມື້ດຽວກໍ ປາໂທ້ ກໍ່ໄດ້ຂະໜາດນີ້ແຫຼະພີ່ນ້ອງເອີຍ. ຍອມຮັບວ່າເພິ່ນຈວດຈາດມາດຕະຖານຢູ່ບໍ່ນີ້? ໃສ ອັນນີ້ກໍ່ຕອນໃດນີ້? ຕອນແລງບໍ່? ຕອນແລງ. ເອີ ອັນນີ້ເພິ່ນຍັງບໍ່ແຫ້ງປານໃດຊະ ບໍ່ເພີ່ມອັນນັ້ນພີ່ນ້ອງເອີຍ. ໂຕນີ້ເດ້ ໂຕນີ້ກໍ່ຕອນເຊົ້າບໍ່? ຕອນແລງ. ຕອນແລງຄືກັນ. ຂ້າງໜ້າຂອງເຊົ້າ. ໃຊ່ ຂ້າງໜ້າຕອນເຊົ້າ. ອ້າຍ ນີ້ບໍ່? ເອີ ອັນນີ້ຂ້າງ ອັນນີ້ນຳຫຼັງ. ໂອ້ ໂອເຄຢູ່ເດ້ພີ່ນ້ອງເອີຍ ຖືວ່າແໜ້ນໜາ ແໜ້ນໜາ. ອັນນີ້ຄືເຫຼັກທີ່ວ່າເພິ່ນກຳລັງຊິ ໝ່ອງວາງອັນນັ້ນເນາະ ໄມ້ກຸມພາ ແລ້ວກໍ ລາວຊິໃສ່ອັນນັ້ນໃນຄານ. ເຫຼັກ ໃນໃສ່ເຫຼັກອັນທີ່ວ່າເພິ່ນມັດໄວ້ ເຫຼັກເທຄານ. ອໍ ນີ້ເນາະ. ໂດຍ. ນີ້ ເຫຼັກເທຄານພີ່ນ້ອງເອີຍເນາະ. ດີໃຈແຮງແລ້ວ ຊິໄດ້ເຮືອນຫຼັງນີ້. ເພິ່ນຊ່ອຍ. ເອີຍ ຄັນເນາະ ກະ ຄັນຖ້າແຕ່ພໍ່ຈິງຫາເງິນກະຈັກປີໃດ ຊາດນີ້ບໍ່ໄດ້ດອກ. ຖືວ່າໂຊກດີແຫຼະເນາະ. ໂດຍ. ອັນນັ້ນເຂົາເຈົ້າກໍເອົາມາແລ້ວບໍ່? ແມ່ ເອົາວົງກົບມາແລ້ວເນາະ. ມາແລ້ວ. ໂອ້ ມາແລ້ວ ຫ້າ ຫົກ ເຈັດ ພອນ ປະມານຈັກ ອໍ ອັນນັ້ນຫ້ອງເນາະ ປະຕູຫ້ອງ ປະຕູຫ້ອງ ແລ້ວກະປະຕູອັນນີ້ ປ່ອງຢ້ຽມ ວົງກົບເນາະ ຫ້າວົງເນາະ ອັນນັ້ນເນາະ. ໂດຍ. ປ່ອງຢ້ຽມຫ້າວົງ ແລ້ວກະຫ້ອງ ສາມຕິຢູ່ຫັ້ນ ສາມ ແມ່ນບໍ່? ໄປນັບເບິ່ງດູ ແລ້ວກະອັນນີ້ເພິ່ນຍັງບໍ່ໄດ້ເອົາມານີ້ ຍັງ ວົງຢືນນີ້ ເພິ່ນວ່າຢ່າມາຍາກ ເພິ່ນວ່າ ຍັງຊອກຫາຊື້ຢູ່. ວົງຢືນ ສາມບໍ່ ໂຕຍາວນະ? ສອງ ສາມອັນ. ເລື່ອນມັນຈະກິນໃຫຍ່ ສາມອັນ ສາມອັນ ເພາະວ່າຫ້ອງນີ້ ແລ້ວກໍຫ້ອງນັ້ນ ແລ້ວກໍຫຼັງບ້ານ. ໂດຍ. ເອີ ອັນນີ້ເພິ່ນບໍ່ໄດ້ເທເດີພີ່ນ້ອງເດີເນາະ ເພິ່ນລົມຮຽບຮ້ອຍແລ້ວເນາະ. ເພິ່ນວ່າເຮັດແຕ່ພາຍໃນ ລັດເອົາຈັ່ງໃດ ເຮັດແຕ່ພາຍໃນໃຫ້ເນາະ ເພາະວ່າເວົ້າກັນມື້ນັ້ນມີແຕ່ພາຍໃນພີ່ນ້ອງເອີຍເນາະ. ກັນເປື້ອນນີ້ບໍ່ໄດ້ເທເນາະ. ໂອເຄຊະເນາະພີ່ນ້ອງ ປະຕູນ້ອຍກໍມາແລ້ວເນາະ. ໄປຖາມດິນບໍ່? ແມ່ນ. ຖາມຢູ່ໃສ? ຖາມຢູ່ອັນນີ້ນະ ຢູ່ຊາຍແດນນີ້. ສະບາຍດີຕູ້. ສະບາຍດີ. ສະບາຍດີ. ເພື່ອຊິເຕັມນີ້ກໍບໍ່ແມ່ນງ່າຍເດ້ນີ້ ຫ້ອງນີ້ກໍບໍ່ແມ່ນງ່າຍເດ້. ແບບຄວາມໄປຄວາມມາ ໄປຫາໂລດ ໄປຫາອັນ ໄປຫາໂລດເນາະ ເຂົາ ໃຫ້ມັນອອກໃກ້ໆນີ້ກໍສະບາຍ. ມີຈົກຂາຍຢູ່ບໍ່ທີນີ້? ເຈົ້າໄປຖາມໃຜເກາະ? ຈົກບໍ່? ບໍ່ ເຈົ້າໄປຖາມໃຜ? ເຈົ້າ ອັນເຂົາຈົກດິນຂາຍ ບໍ່ຖາມໝ່ອງໃດ? ຕະກີ້ເຫັນສົດລຸງເທນ ເຈົ້າຂອງຕະຫຼາດຊາຍແດນ ຕະກີ້ເຫັນມັນຈົກດິນຂາຍຢູ່ໃດ ມື້ນີ້ບໍ່ເຫັນມັນຈະໄປໃສ ຈະໄປພາເມຍໄປທ່ຽວ. ຄົນມີເງິນມັນພາໄປທ່ຽວເຫິງເນາະ. ແມ່ນຢູ່ພີ່ນ້ອງເອີຍ ຄັນວ່າບໍ່ມີຄົນຂາຍດິນແຖວນີ້ນະ ປະຕູນ້ອຍກໍຊິລຳບາກພໍດີເດ້. ເພິ່ນເອົາຂຶ້ນປະມານສ່ຳນີ້ເນາະ ປະມານສ່ຳນີ້ ປະມານນີ້ແຫຼະ. ໂດຍ. ເວລາ ບໍ່ ແບບບ່ອນລາວຊີ້ຫັ້ນພໍດີ ເລີຍ ມຸມນີ້ແຫຼະ ເພາະເວລາຈຸມເຈົ້າລົງມາຈາກເຮືອນໃຫຍ່ເດ້. ໂດຍ. ມັນຊິປະມານສ່ຳນີ້ ມັນ ສ່ຳນີ້ມັນ ອັນນີ້ມັນຕ່ຳຫຼາຍ ສ່ຳນີ້ລາວເວົ້າພໍດີ ມັນກໍບໍ່ງາມ. ລາວເວົ້າມື້ກີ້ນີ້ ລາວເວົ້າສ່ຳນີ້ພໍດີ ແຕ່ຫວຽດເວົ້າສ່ຳນີ້. ບໍ່ ແມ່ນແລ້ວ ແມ່ນຄວາມເພິ່ນແຫຼະ ສ່ຳນີ້ເຮົາກໍ່ດິນຈີຂຶ້ນ ບັດເຮົາເທ ແມ່ນ ພື້ນອີກເດ້ ແມ່ນ ເອົາດິນເອົາຫຍັງຂຶ້ນ ກະຊິປະມານນັ້ນແຫຼະ ປະມານເຫຼືອຢູ່ປະມານ 10 ເຊັນ. ປະມານສ່ຳນັ້ນ. ເອົາ ໂອເຄຊະ ໄປປະແຫຼະພີ່ນ້ອງເອີຍເນາະ ຢູ່ດີມີແຮງເນາະ ເບິດສູ່ຜູ້ທຸກຄົນ. ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຊົດຊ່ອຍເນາະ ທາງອ້າຍເພິ່ນກະໄປເຮັດວຽກເຮັດງານແລ້ວເນາະ ໃຈດີທາງອ້າຍນ້ອຍກັບທີມງານເພິ່ນເນາະ ເພິ່ນກະເບິ່ງຢູ່ ເບິ່ງຄລິບຢູ່ເນາະ ກະບອກເພິ່ນແລ້ວວ່າຊ່າງມາເຮັດແລ້ວ ທາງອ້າຍເພິ່ນ ໂອ້ຍ ເພິ່ນກະມາເຮັດໄວເນາະ ວ່າຊັ້ນ. ແມ່ນ ໄວເນາະ ນີ້ແຫຼະ ເບິ່ງໃນຄລິບນີ້ແຫຼະອ້າຍເອີຍເນາະ ຄລິບທີ່ເຮົາມາຖ່າຍນີ້ຄືລ່າສຸດເລີຍນີ້. ມື້ອື່ນກໍຖ້າເບິ່ງໃໝ່ເນາະ. ກະຊ່າງລູກນ້ອງວຽດຕົວນັ້ນແຫຼະ. ມັນກໍສຸດໆແລ້ວນະ. ໂອເຄ ໂອເຄ ໄປຊະ ກັບປະເລີຍເດີ ມື້ອື່ນພໍ້ກັນໃໝ່. ຢ່າລືມເບິ່ງຊ່າງນຳເດີ ເບິ່ງຕິເຂົານຳເດີຕູ້ເດີ. ນັ້ນແຫຼະ. ຕົວໃດມັນບໍ່ດີບໍ່ງາມກະ ຕົວນັ້ນມັນບອກເຂົາ ເພາະວ່າມັນຊິເຮັດເສົາ ມັນຊິໂບກເສົາອອກອີກ. ເພາະວ່າມັນເສົາເຮົາບ້ຽວຫຼາຍ ມັນຍັດເຂົ້າໃນບໍ່ໄດ້. ແລ້ວມັນຊິເຮັດແບບກໍ່ນອກ ແບບເຮັດເສົາ ໃຫ້ເຫັນໂຊເສົາເລີຍນະ. ແມ່ນ ກໍຕ້ອງໂຊແຫຼະ. ຝັ່ງນີ້ມັນບໍ່ ຝັ່ງນີ້ມັນຫຍັບໄດ້ ຝັ່ງນີ້ເນາະ ມັນຫຍັບໄດ້ ເຫັນຢູ່ ຝັ່ງນີ້ຍັງໂອເຄ ແຕ່ວ່າຝັ່ງນີ້ ຝັ່ງນີ້ມັນ ເຂົາຊິກໍ່ເສົາອອກມາອີກແມ່ນບໍ່? ແມ່ນໆ ເຂົາຊິເຮັດອອກມາອີກ ເພາະວ່າມັນໄດ້ ເອົ້າ ເຈົ້າຄືບໍ່ຫຍັບເຂົ້າໃນ ເຂົາໄດ້ເຫັນ ບໍ່ເຫັນໂຊເສົາມັນວ່າ ເຮັດເສົາ. ໂອເຄ ແຕ່ງເສົາອອກມາ ເພາະວ່າມັນບໍ່ຕົງເນາະ. ມັນເປັນນຳເຮືອນອີ່ຫຼີລໍນີ້ເນາະ ເປັນນຳເສົາແບບເຂົາເຮັດບໍ່ດີເນາະ. ອັນນີ້ມັນກໍຕ້ອງແຕ່ງອອກມາແລ້ວ ເພິ່ນຊິແຕ່ງເສົາອອກມາໃຫ້ອີກ. ແຕ່ກໍວ່າຄືກູ ຢ່າຄົບນະນາງ ແຕ່ງໃຫ້ມັນເປັນອັນນີ້ເນາະ ໃຫ້ມັນເປັນແບບເສົາໂຊເນາະ. ມັນເປັນເສົາງໍລະງ່ອງລະແງ່ງເນາະ ຄືວ່າແກ້ໆກັນໄປເຮືອນເພິ່ນເນາະ ວ່າຊິຈົບກໍຍັງບໍ່ຈົບພີ່ນ້ອງເອີຍເນາະ. ຕັກນ້ຳ ເນາະ. ນີ້ແຫຼະ ເພິ່ນໄປຕັກນ້ຳເຊົ້ານີ້ ຈະອັດຕອນນີ້ແຫຼະ ແລະເປີດນ້ຳເຮືອນນ້ອງອັນນັ້ນມາ ເຮືອນນ້ອງດອກແຄມາເນາະ. ເອົາ ລ່ຳລາແຫຼະ ພີ່ນ້ອງ ວ່າຊິຈົບກໍບໍ່ໄດ້ຈົບ ໄປ ຢູ່ດີມີແຮງ ສະບາຍດີເດີ ສະບາຍດີ ສະບາຍດີເນາະ. ອ້າວ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນເນາະ ທາງອ້າຍນ້ອຍ ພ້ອມດ້ວຍທີມງານຫຼາຍໆເນາະ ທີ່ຫາເປັນສະພານບຸນໃຫ້ເດີ ພີ່ນ້ອງເດີເນາະ. ພົບພໍ້ກັນເນາະ ຄລິບໜ້າຄລິບໃນ ພີ່ນ້ອງເອີຍ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ພີ່ນ້ອງ ໂດຍ.